ກອງປະຊຸມທາບທາມບຸກຄະລາກອນເຂົ້າໃສ່ໂຄງປະກອບຄະນະໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານພະແນກການເງິນຮອບທີ 2 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 14 ມິຖຸນາ 2019 ທີ່ສະໂມສອນຂອງແຂວງຈຳປາສັກ ໂດຍໃຫ້ກຽດເປັນປະທານເຂົ້າຮ່ວມຂອງສະຫາຍ ພອນໄຊ ເກດມາລາ ຮອງຫົວໜ້າຄະນະຈັດຕັ້ງແຂວງຈຳປາສັກ ແລະ ສະຫາຍ ໄກສອນ ລາຊະວົງ ຄະນະພັກຮາກຖານ ຮອງຫົວໜ້າພະແນກການເງິນ, ມີບັນດາສະຫາຍເລຂາໜ່ວຍພັກ, ແຂກທີ່ຖືກເຊີນຈາກຄະນະຈັດຕັ້ງແຂວງ ແລະ ບັນດາສະມາຊິກພັກສົມບູນຈາກຫ້າໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານພະແນກການເງິນແຂວງຈຳປາສັກເຂົ້າຮ່ວມ. ໃນພິທີໄດ້ຮັບຟັງການລາຍງານກ່ຽວກັບການກະກຽມທາບທາມບຸກຄະລາກອນເຂົ້າໃສ່ໂຄງປະກອບໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານພະແນກການເງິນໃນຮອບທີ 2 ພາຍຫຼັງທີ່ສຳເລັດການທາບທາມໃນຮອບທີ 1 ຜ່ານມາ, ເຊິ່ງໃນຄະນະພັກຮາກຖານພະແນກການເງິນ ມີໜ່ວຍພັກທີ່ຂຶ້ນກັບທັງໝົດຫ້າໜ່ວຍພັກ, ມີສະມາຊິກພັກທັງໝົດ 159 ສະຫາຍ, ຍິງ 41 ສະຫາຍ, ມີສະມາຊິກພັກສຳຮອງ 11 ສະຫາຍ, ຍິງສີ່ສະຫາຍ. ເຊິ່ງການກະກຽມຄະນະພັກກໍໄດ້ສຸມໃສ່ຄວາມຮັບຜິດຊອບໃຫ້ແຕ່ລະໜ່ວຍພັກໄດ້ມີການຈັດຕັ້ງປະຕິບັດເພື່ອກະກຽມເນື້ອໃນບົດສະຫຼຸບຂອງໜ່ວຍພັກ ແລະ ແຜນການດ້ານບຸກຄະລາກອນເຂົ້າໃສ່ໂຄງປະກອບຂອງຄະນະພັກ ແລະ ດ້ານຂະບວນການຕ່າງໆ ເພື່ອແນໃສ່ເຮັດໃຫ້ກອງປະຊຸມໃຫຍ່ຂອງໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານພະແນກການເງິນ ດຳເນີນໄປດ້ວຍຜົນສຳເລັດອັນຈົບງາມ. ສຳລັບການທາບທາມໃນຄັ້ງນີ້ ແມ່ນໄດ້ທາບທາມໃນຫ້າໜ່ວຍພັກທີ່ຂຶ້ນກັບ ໂດຍໄດ້ມີການໃຊ້ສິດປະຊາທິປະໄຕປ່ອນບັດຄັດເລືອກເອົາໃນຮອບທີ 2 ເພື່ອໄດ້ໃຫ້ໄດ້ບຸກຄະລາກອນທີ່ເໝາະສົມ ເຂົ້າໃສ່ໂຄງປະກອບໜ່ວຍພັກຮາກຖານທີ່ຂຶ້ນກັບຄະນະພັກຮາກຖານພະແນກການເງິນແຂວງຈຳປາສັກ. ໂອກາດດັ່ງກ່າວ, ສະຫາຍ ພອນໄຊ ເກດມາລາ ຮອງຫົວໜ້າຄະນະຈັດຕັ້ງແຂວງຈຳປາສັກ ກໍໄດ້ໂອ້ລົມຕໍ່ກອງປະຊຸມ, ໂດຍສະເພາະແມ່ນບັນດາສະຫາຍສະມາຊິກພັກທີ່ໄດ້ຖືກຄັດເລືອກເຂົ້າໃສ່ໂຄງປະກອບຄະນະໜ່ວຍພັກທັງຫ້າໜ່ວຍພັກ ຕ້ອງໄດ້ມີຄວາມອຸ່ນອຽງທຸ່ນທ່ຽງ, ຍຶດໝັ້ນໃນອຸດົມການຂອງພັກ, ຕ້ອງມີການແນວຄິດການເມືອງໜັກແໜ້ນເຂັ້ມແຂງ ໃຫ້ສົມກັບຄະນະພັກຂັ້ນເທິງໄດ້ໄວ້ວາງເຊື່ອໃຈ.